ຖາມວ່າງົບນ້ອຍນີ້ມີໂອກາດສ້າງກຳໄລໄດ້ບໍ່? ໄດ້ເນາະ ແຕ່ວ່າຕ້ອງວິນລົວໆເດີ ຕ້ອງວິນລົວໆເທົ່ານັ້ນເນາະ ຈຶ່ງຈະສາມາດສ້າງກຳໄລໄດ້ເນາະ. ໂອເຄທຸກຄົນເນາະ ມາ ດຽວເຮົາມາເລີ່ມວິເຄາະກຣາຟ ເລີ່ມອອກອໍເດີເນາະ ຫຼືວ່າເບິ່ງຄ່ອຍເທຣດກໍໄດ້ທຸກຄົນເນາະ. ໃຜທີ່ບໍ່ມີງົບກະເອົາເງິນເດໂມເນາະ ອອກມາເທຣດນຳກັນທຸກຄົນເນາະ. ຝຶກເດີນເງິນໃຫ້ມັນເປັນເນາະ ເດີນເງິນໃຫ້ມັນເປັນ. ເອົາກຳໄລນີ້ 10 ຫຼຽນເນາະ ປະມານ 5 ຫຼຽນ 50 ບໍ່ແມ່ນທຸກຄົນເນາະ ເອົາກຳໄລ 5 ຫາ 10% ຂອງຕົ້ນທຶນເນາະ ຖືວ່າເປັນການດີໄດ໋ ເປັນການດີ ເປັນການຫຼຸດຜ່ອນຄວາມສ່ຽງເນາະ. ແຕ່ວ່າບໍ່ພໍໃຈກະຂະຫຍັບຂຶ້ນທຸກຄົນເນາະ ຂະຫຍັບຂຶ້ນ. ເອົາກຳໄລແບບ 100% ຂອງຕົ້ນທຶນເລີຍເນາະ ທີມງານເຮົານີ້ເກັ່ງຂະໜາດໃດເນາະ ເຕີມເຂົ້າມາ 20 ຫຼຽນເນາະ ກຳໄລ 20 ຫຼຽນເລີຍເນາະ. ແຕ່ຂ້ອຍນີ້ກໍບໍ່ຂະໜາດນັ້ນທຸກຄົນເນາະ ຂ້ອຍເກັບເອົາຮອບລະໜ້ອຍເນາະ. ໂອເຄ ມາທຸກຄົນເນາະ ຕາມທີ່ສັງເກດເບິ່ງຕອນນີ້ເດີເນາະ ຕາມທີ່ສັງເກດເບິ່ງຕອນນີ້ນີ້ ກຣາຟຂອງບິດຄອຍນີ້ເນາະ ມັນກະຄ່ອນຂ້າງທີ່ຈະເປັນແທ່ງທຽນທີ່ນ້ອຍແດ່ເນາະ ຊ່ວງນີ້ເນາະ ນ້ອຍແດ່ເນາະ. ດຽວມາເບິ່ງດອດຄອຍທຸກຄົນເນາະ ບາດນີ້ເນາະ. ໂອ້ ຫຼາຍໆກຣາຟນີ້ກໍເປັນແທ່ງທຽນນ້ອຍທຸກຄົນເນາະ ຈຸດໄຊເວຂອງມັນເນາະ. ດຽວເບິ່ງອີທີຣຽມເນາະ ອີທີຣຽມ. ໂອ້ ອີທີຣຽມກໍນ້ອຍຄືກັນເນາະ ຊ່ວງນີ້ເນາະ ເປັນແທ່ງທຽນບໍ່ໃຫຍ່ປານໃດເນາະ. ໂອເຄທຸກຄົນເນາະ ມາ ດຽວເຮົາຈະມາເທຣດກຣາຟຂອງບິດຄອຍທຸກຄົນເນາະ. ຮອບນີ້ເດີ ຈັດໄປເນາະ ຄຣິບໂຕເຮົາ ບິດຄອຍເດີທຸກຄົນເດີເນາະ. ລາຄາຂອງບິດຄອຍນີ້ລະເນາະ ມາ ມັນໜ້າຈະບໍ່ຜັນຜວນ ໜ້າຈະຊື່ໆເນາະ ອາດຈະຜັນຜວນກໍເປັນໄປໄດ້ທຸກຄົນເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ ເທຣດກຣາຟຂອງບິດຄອຍທຸກຄົນເນາະ. ມາເລີ່ມເລີຍ ປັບເງິນເນາະ ປັບເງິນເລີຍເນາະ ປັບເງິນເປັນ 3 ຫຼຽນເນາະ. ໂອເຄ ໃນຮູບແບບການເດີນເງິນເດີທຸກຄົນເດີ ຄືເກົ່າເນາະ 3 7 15 30 70 150 ເນາະ. ມາເບິ່ງຄ່ອຍເທຣດກໍໄດ້ເນາະ ມື້ນີ້ຊິພາດຈັກໄມ້ເນາະ. ໂອເຄ ເນັດວອລຸ່ມຊີ້ລົງ ຊື້ເລີຍ ອໍເດີນີ້ ຈັດເຕັມເນາະ 3 ຫຼຽນທຸກຄົນເນາະ. ອໍເດີແລກ ມາເບິ່ງວ່າແຫກໝານບໍ່ ຫຼືວ່າຈະແຫກໂຄ້ງ. 10 ໄມ້ຕິດອາຈານມື້ນີ້ 10 ໄມ້ຕິດວ່າ. ໂອ້ ເສຍຕິ 10 ໄມ້ຕິດ. ມາລຸ້ນເບິ່ງນຳກັນເນາະ ຍັງກາຣັນຕີບໍ່ໄດ້ເນາະ ເພາະວ່າເຮົາເທຣດໄປຕາມອິນດິເຄເຕີໂຕນີ້ນີ້ ກະແນ່ນອນເນາະ ອາດຈະພາດແດ່ບາງຊ່ວງ ເພາະວ່າເຮົາບໍ່ໄດ້ວິເຄາະແບບບາງໄມ້ຫັ້ນນະ ເຮົາບໍ່ໄດ້ເຄາະແບບໄມ້ດຽວ ໄມ້ດຽວເລີຍເນາະ. ເອີຍ ຂຽວລູກ ເສຍເສຍເນາະ. ເຫັນບໍ່ທຸກຄົນເນາະ ເຫັນບໍ່ ມັນເປັນແທ່ງທຽນທີ່ມັນນ້ອຍໆແບບນີ້ນະ ແບບ 1 ວິ 2 ວິ ມັນກະປ່ຽນເນາະ ບໍ່ງາມປານໃດທຸກຄົນເນາະ. ຕາມໄດ້ສວນໄດ້ເດີທຸກຄົນເດີ ວິເຄາະໄປນຳກັນເດີ. ບາງເທື່ອທຸກຄົນສວນຂ້ອຍນີ້ອາດຈະມີກຳໄລຫຼາຍກໍມີເນາະ ວ່າບໍ່ໄດ້ທຸກຄົນເນາະ. ຕາມໄດ້ສວນໄດ້ເລີຍ ວິເຄາະໄປນຳກັນເນາະ ໝັ້ນໃຈໃນຕົນເອງ. ໂອເຄ ຂ້ອຍນີ້ອາໄສໃນການຄູນເງິນອີກແລ້ວເນາະ ສາຍຄູນເງິນຢ່າງດຽວ. ອໍເດີນີ້ຊື້ເດີທຸກຄົນເດີ ຊື້ຂຶ້ນໄປເນາະ ຊື້ເລີຍເນາະ. ເນັດວອລຸ່ມຊີ້ລົງມາເນາະ ຊີ້ລົງມາເນາະ ເຮົາຕາມຊື້ຂຶ້ນໄປເນາະ ສາມແທ່ງທຽນແດງ ມາເບິ່ງວ່າຈະພັກໂຕຂຽວງາມໆໃຫ້ເຮົາໄດ້ບໍ່ເນາະ. BTC ເນາະທຸກຄົນເນາະ BTC ເດີ. ໂອເຄ ຂຶ້ນໄປງາມຫຼາຍເນາະ ມາລຸ້ນເບິ່ງນຳກັນ ມາລຸ້ນເບິ່ງນຳກັນເນາະ. ໂອເຄ ອໍເດີທີສອງທຸກຄົນເນາະ ອໍເດີທີສອງ ມາເບິ່ງວ່າຈະໝານບໍ່ຮອບນີ້. ເອົາກຳໄລ 30 ຫຼຽນພໍນະເນາະ. ໂອ້ຍເນາະ ລົງມາໄດ້ເສີຍເວີຍ ຂຶ້ນໄປຕິລູກ ຈັ່ງຊັ້ນລະບໍ່? ໂອເຄ ວິນທຸກຄົນເນາະ ວິນ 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 ວິນ. ການເດີນເງິນທຸກຄົນເນາະ ສຳຄັນ. ໂອເຄ ແລ້ວກະອໍເດີທີສອງເນາະ ປັບເງິນໄປຕໍ່ທຸກຄົນເນາະ ກັບມາເດີນເງິນປົກກະຕິເນາະ ກັບມາເດີນເງິນປົກກະຕິເດີ. ໂອເຄ 3 ຫຼຽນເນາະ ຫຼັກການໃນການເດີນເງິນ ຂ້ອຍໃຫ້ຄວາມສຳຄັນສຸດທຸກຄົນເນາະ. ໂອເຄ ມືໃໝ່ນີ້ເດີນເງິນບໍ່ເປັນນີ້ ຕິດລົບໄດ້ທຸກຄົນເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ຊື້ເດີ ອໍເດີນີ້ຕາມຊື້ຂຶ້ນໄປເນາະ. ສັງເກດເບິ່ງເນັດວອລຸ່ມຊີ້ລົງມາທຸກຄົນເນາະ ຖ້າວ່າມັນເປັນແທ່ງທຽນສະຫຼັບຂຶ້ນໄປເນາະ ມີໂອກາດເນາະ ມີໂອກາດທີ່ຈະວິນຢູ່ເນາະ. ໂອ້ ບໍ່ວ່າຕິ ຍັງລົງມາຕໍ່ທຸກຄົນເນາະ. ປ້າ ບິດຄອຍຄືຫຼວງແທ້ວະທຸກຄົນເນາະ ຊິລົງມາຮອດ ຊິລົງມາຫຼຸດໂຊນ 83,000 ແລ້ວແຫຼະນີ້ໄດ໋ເນາະ. ປ້າ ບິດຄອຍ ໂອ້ ລົງມາຫຼາຍແທ້ເນາະ. ຄິດວ່າມັນຊິຂຶ້ນເນາະ ບໍ່ຂຶ້ນຊ້ຳທຸກຄົນເນາະ. ໂອ້ ຍັງເປັນເທຣນຂາລົງຢູ່ທຸກຄົນເນາະ ຍັງລົງມາຕໍ່ຢູ່ເນາະ ຍັງລົງມາຕໍ່ຢູ່. ໂອ້ ອັນຕະລາຍທຸກຄົນເນາະ. ມາ ປັບເງິນໄປຕໍ່ເນາະ ຍັງເປັນແນວໂນ້ມຂາລົງຢູ່ເນາະ. ໂອ້ ລາຄາບິດຄອຍລ່ວງເນາະ ເກົ່ານີ້ຢູ່ໃນຫຼັກແສນທຸກຄົນເນາະ ຕອນນີ້ລົງມາຮອດ 83,000 ແລ້ວເນາະ. ໂອເຄ ປັບເງິນອີກເນາະ ໄມ້ທີສອງຄູນເງິນຂຶ້ນໄປ 7 ຫຼຽນທຸກຄົນເນາະ. ສັງເກດເບິ່ງເດີ ອໍເດີນີ້ເນັດວອລຸມສີຂຶ້ນເນາະ ເຮົາຂາຍເລີຍ ຂາຍ ຂາຍ ຂາຍ. ມາເບິ່ງວ່າມັນຈະເປັນເທຣນຂາລົງ ແລ້ວມັນຈະລົງມາແດງຕໍ່ອີກບໍ່ເນາະທຸກຄົນເນາະ. ເພາະວ່າແນວໂນ້ມນີ້ບົ່ງບອກວ່າມັນເປັນຂາລົງຊັດເຈນເນາະ. ຖ້າວ່າເຈີແບບນີ້ນີ້ ຕາມຂາຍ ຂາຍ ຂາຍ ຂາຍໃຫ້ສຸດນີ້ເນາະ ໜ້າຈະມີກຳໄລທຸກຄົນເນາະ ຂາຍໃຫ້ສຸດໜ້າຈະມີກຳໄລຢູ່ເນາະ. ມາເບິ່ງນຳກັນວ່າມັນຈະລົງມາສະຫຼັບເປັນແທ່ງທຽນແດງໃຫ້ເຮົາໄດ້ບໍ່ເນາະ. ໂອ້ ນິ່ງແທ້ລູກ ລົງມາຕິ ລົງມາອີກ ລົງມາອີກ ເທຂາຍລົງມາ ເທຂາຍລົງມາ ງາມຫຼາຍ ລົງມາອີກໜ້ອຍໜຶ່ງ ນິ່ງໄວ້ ອຶບ. ໂອ້ຍ ບໍ່ງາມເນາະທຸກຄົນເນາະ ປິດຂຽວເສີຍ ປໍ ເສຍເສີຍ ອໍເດີນີ້ເນາະ. ຕະຫຼາດບໍ່ງາມແທ້ວ່າຊ່ວງນີ້ເນາະ. ໂອເຄທຸກຄົນເນາະ ເບິ່ງເອົາເນາະ ເປັນກໍລະນີສຶກສາເດີ ແຕ່ວ່າໃຫ້ທຸກຄົນມາເທຣດຕາມຊ່ວງນີ້ນີ້ ມີໂອກາດທີ່ຈະຂາດທຶນແນ່ເນາະ. ໂອເຄ ມາປັບເງິນເນາະ ເປັນ 15 ຫຼຽນເນາະ ອໍເດີທີສາມ. ໂອເຄ ຂາຍ ຂາຍອີກທຸກຄົນເນາະ ຂາຍອີກ ຂາຍອີກ. ໂອ້ ບໍ່ງາມ ປຶບ ໂອເຄ ມາລຸ້ນເບິ່ງນຳກັນທຸກຄົນເນາະ ສາມແທ່ງທຽນຂຽວເນາະ ລົງມາແດງໃຫ້ເຮົາອີກບໍ່? ຊ່ວງນີ້ກະ ໂອ້ ຍອມຮັບເລີຍທຸກຄົນເນາະ ມັນເປັນແທ່ງທຽນແບບຂຽວແດງ ຂຽວແດງສະຫຼັບກັນໄປແບບນີ້ນີ້ ວິເຄາະບໍ່ໄດ້ທັງໝົດທຸກຄົນເນາະ ວິເຄາະບໍ່ໄດ້ທັງໝົດເນາະ ບໍ່ງາມເນາະ ມັນບໍ່ງາມ. ຖ້າວ່າຂ້ອຍເຈີແບບນີ້ນີ້ ຂ້ອຍເທຣດຄົນດຽວກະດົນໆເນາະ ຈະເຂົ້າອໍເດີ. ໃຫ້ອອກທຸກໄມ້ ອອກທຸກໄມ້ມີໂອກາດເສຍເນາະ. ໂອເຄ ລຸກລົງມາ ແດງ ໂອເຄ ນິ່ງໄວ້ ໂອເຄ ໂອ້ ວິນທຸກຄົນເນາະ. ໄດ້ຢູ່ ໄດ້ຢູ່ ຂໍພຽງແຕ່ຢ່າພາດເກີນງົບເນາະ. ຖ້າວ່າພາດເກີນງົບກໍປະມານ 10 ໄມ້ທຸກຄົນເນາະ. ຖ້າພາດຮອດ 10 ໄມ້ຕິດນີ້ ສະແດງວ່າພອດຂ້ອຍແຕກເລີຍເນາະ ຕິດລົບເລີຍເນາະ. ຖ້າວ່າບໍ່ພາດຮອດ 10 ໄມ້ຕິດເນາະ ຂ້ອຍວິເຄາະຈາກເທັກນິກໃດກໍມີກຳໄລທຸກຄົນເນາະ. ຫຼັບຕາກົດຊື້ກົດຂາຍກໍໄດ້ເນາະ. ໂອເຄ 3 ຫຼຽນຄືເກົ່າ ມາ ອໍເດີນີ້ທຸກຄົນເນາະ. ໂອເຄ ຂາຍເດີ ອໍເດີນີ້ຂາຍລົງມາ ຈະຕາມເນັດວອລຸມນີ້ແຫຼະເນາະ ຈະຕາມເນັດວອລຸມນີ້ແຫຼະເນາະ. ຖາມວ່າມີເທັກນິກຕົວອື່ນບໍ່? ກໍມີຢູ່ທຸກຄົນເນາະ ແຕ່ວ່າຢາກໃຊ້ຕົວນີ້ເນາະ ໃຫ້ມັນສຸດຊະ ໄປຕໍ່ເລື້ອຍໆເນາະ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີ ສະບາຍດີທຸກຄົນ. ເທຣດຢູ່ໃນກຣາຟຂອງບິດຄອຍເນາະ BTC ເນາະ. ໂອ້ ອໍເດີນີ້ລົງມາງາມຫຼາຍເນາະ ງາມຫຼາຍ ງາມຫຼາຍ. ຖ້າວ່າມັນເປັນແທ່ງທຽນສະຫຼັບທຸກຄົນເນາະ ເປັນແທ່ງທຽນສະຫຼັບເນາະ ມີໂອກາດທີ່ຈະສ້າງກຳໄລໄດ້ເນາະ ສຳລັບເນັດວອລຸມ ມີອັດຕາການຊະນະສູງອີກແຫຼະເນາະ. ໂອເຄ ງາມຫຼາຍ ໂອເຄ ວິນ. ໂອ້ ທຸກຄົນເນາະ ບິດຄອຍແບບລ່ວງເນາະ ລ່ວງເລີຍເນາະ. ໂອ້ ໂອເຄ ມາລຸ້ນເບິ່ງນຳກັນວ່າມັນຈະຫຼຸດ 83,000 ບໍ່ເນາະ. ອາດຈະມີຄົນຕັ້ງລາຄາຊື້ຢູ່ລາຄາ 83,000 ນີ້ທຸກຄົນເນາະ. ໂອເຄ ປັບເງິນໄປ 3 ຫຼຽນຄືເກົ່າເນາະ ກັບມາເດີນເງິນປົກກະຕິເນາະ ເດີນເງິນປົກກະຕິ. ໂອເຄ ອໍເດີນີ້ສັງເກດເບິ່ງ ເນັດວອລຸມສີຂຶ້ນທຸກຄົນເນາະ. ເອົາ ຂາຍອີກທຸກຄົນເນາະ ຂາຍອີກ ຂາຍອີກ ຂາຍອີກເດີ ອໍເດີນີ້. ຖາມວ່າມີຄວາມສ່ຽງບໍ່? ມີຢູ່ເນາະ ມີຢູ່. ມັນລົງມາຕ່ຳນີ້ ມີໂອກາດທີ່ຈະພັກໂຕຂຶ້ນໄປສອງຂຽວໄດ້ເນາະ. ຖ້າວ່າປຽບທຽບໃສ່ແທ່ງທຽນໄດ້ເນາະ ປຽບທຽບໃສ່ແທ່ງທຽນນີ້ ເຫັນບໍ່? ຕົວນີ້ແດງແບບຍາວເລີຍເນາະ ຕົວນີ້ຂຽວແບບມາເຄິ່ງໜຶ່ງເນາະ. ຂາລົງທຸກຄົນເນາະ. ເອົາ ລົງມາຕໍ່ ລົງມາຕໍ່. ໂອ້ຍເນາະ ຖ້າວ່າມັນລົງມາຮອດ 83,000 ເດີທຸກຄົນເດີເນາະ ລະປະມານນີ້ເດີ ລໍຖ້າເບິ່ງເລີຍເນາະ ມັນຈະກັບໂຕຂຶ້ນໄປເນາະ. ປຶບ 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 ອີກໜ້ອຍໜຶ່ງ. ໂອເຄ ວິນເນາະທຸກຄົນເນາະ ວິນເນາະ. ວິນເດີທຸກຄົນເດີ ເຫັນບໍ່ເນາະ. ຫຼັງຈາກທີ່ມັນລົງມາຮອດຈຸດນີ້ເນາະ ມີໂອກາດທີ່ຈະກັບໂຕຂຶ້ນໄປແລ້ວເນາະ ໂອກາດກັບໂຕຂຶ້ນໄປແລ້ວ. ໂອເຄ ວິນມາສາມໄມ້ແລ້ວເນາະ. ໂອເຄ ວິນມາສາມໄມ້ແລ້ວ ງາມໆເນາະ. ຊ່ວງມັນເປັນສະຫຼັບນີ້ ເຫັນບໍ່ທຸກຄົນເນາະ ເນັດວອລຸມມັນໃຊ້ໄດ້ຜົນໂລດເນາະ ຊ່ວງນີ້ເນາະ. ໂອເຄ ປັບເງິນເປັນ 3 ຫຼຽນເນາະ ປັບເງິນເປັນ 3 ຫຼຽນ. ໂອເຄ ອໍເດີນີ້ຂາຍເດີທຸກຄົນເດີ ຂາຍ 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 ຂາຍເລີຍເນາະ ຂາຍເລີຍ. ໂອເຄ ຕາມຂາຍລົງມາເນາະ. ມາເບິ່ງນຳກັນເດີວ່າມັນຈະສະຫຼັບລົງມາບໍ່ເນາະ. ມັນສະຫຼັບມາ ໜຶ່ງ ສອງ ສາມ ສີ່ ໂອ້ ມາຮອດສາມໄມ້ແລ້ວທຸກຄົນເນາະ. ມັນສະຫຼັບມາສາມໄມ້ແລ້ວ ມັນມັກທີ່ຈະປ່ຽນທຸກຄົນເນາະ. ລຸ້ນເບິ່ງນຳກັນ ສະຫຼັບມາຮອດສີ່ໄມ້ໄດ້ບໍ່ເນາະ. ຫາຍາກເດ້ ສະຫຼັບມາສີ່ໄມ້ ສ່ວນຫຼາຍສາມໄມ້ລະປ່ຽນ ສາມໄມ້ລະປ່ຽນເນາະ. ໂອເຄ ງາມຫຼາຍລູກ. ເອີຍ ລົງມາອີກກ່ອນ ສະຫຼັບອີກໄມ້ໜຶ່ງ ອັນນາທຸກຄົນເນາະ. ອຶບ ນິ່ງໄວ້. ໂອເຄ ວິນ. ນີ້ສະຫຼັບມາຮອດສີ່ໄມ້ຕິດທຸກຄົນເນາະ ວິນມາຮອດສີ່ໄມ້ຕິດແລ້ວ. ໂອເຄ ປັບເງິນໄປຕໍ່ເນາະ ປັບເງິນໄປຕໍ່ ເບິ່ງນຳກັນວ່າໄດ້ກຳໄລເທົ່າໃດລະ. ໂອ້ 87 ຫຼຽນທຸກຄົນເນາະ ຍັງອີກເຫຼືອປະມານ 13 ຫຼຽນເນາະ ຈະໄດ້ຕາມເປົ້າເນາະ. ມາ ໄປກັນຕໍ່ ໄປກັນຕໍ່. ໂອເຄ ປັບເງິນເປັນສາມຫຼຽນເດີ ຫຼັກໆນີ້ ຢ່າລືມທຸກຄົນເນາະ ເຮົາເຂົ້າໄປຢ່າລືມ. ໂອເຄ ຂາຍອີກ ອໍເດີນີ້ຂາຍອີກ. ທຸກຄົນເນາະ ເນັດວອລຸມສີຂຶ້ນຄືເກົ່າເນາະ ເນັດວອລຸມສີຂຶ້ນຄືເກົ່າເນາະ ສີຂຶ້ນຄືເກົ່າເນາະ. ຖ້າວ່າມັນສະຫຼັບລົງມາແດງ ເຫັນບໍ່ທຸກຄົນ? ຂຽວ ຂຽວ ແດງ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  ແບບນີ້ນີ້ ບອກເລີຍເນາະ ອິນດິເຄເຕີທີ່ນຳໃຊ້ໄດ້ຜົນທີ່ສຸດກໍຄືເນັດວອລຸມ ທຸກຄົນເນາະ ເນັດວອລຸມເນາະ. ມາລຸ້ນເບິ່ງນຳກັນວ່າຈະໄດ້ຫ້າໄມ້ຕິດບໍ່ເນາະ. ໂອເຄ ໂອເຄ ງາມຫຼາຍ ນິ່ງໄວ້ ເອີຍ ຢ່າລຸກ ນິ່ງໄວ້ ໂອ້ຍ ໂອ້ ເຈີເອີຍ ໂອ້ ຂຶ້ນເສີຍທຸກຄົນເນາະ ເຫັນບໍ່? ໂອ້ ບໍ່ໄດ້ຊ້ຳເນາະ ໄດ້ແຕ່ສີ່ໄມ້ເນາະ ໄມ້ທີຫ້າເສຍຊ້ຳທຸກຄົນເນາະ ສີ່ໄມ້ຕິດເນາະ. ໂອ້ຍ ເສຍດາຍທຸກຄົນເນາະ ຂຶ້ນເສີຍເນາະ. ໂອ້ຍ ມາ ປັບເງິນ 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 ປັບເງິນເປັນ 7 ຫຼຽນທຸກຄົນເນາະ 7 ຫຼຽນເດີ ຄູນເງິນຂຶ້ນໄປ. ອໍເດີນີ້ທຸກຄົນເນາະ ຊື້ເດີ ອໍເດີນີ້ຊື້ຂຶ້ນໄປເນາະ ຊື້ຂຶ້ນໄປເນາະ. ເນັດວອລຸມສີລົງມາເນາະ ເຮົາຕາມຊື້ເລີຍເນາະ. ມາເບິ່ງນຳກັນວ່າມັນຈະສະຫຼັບຂຶ້ນໄປຂຽວບໍ່. ໂອ້ຍ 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 ລົງມາແດງຍາວແທ້. ທຸກຄົນເນາະ ຖ້າວ່າມັນລົງມາຮອດຈຸດນີ້ເດີ ຂ້ອຍບອກໄດ້ເລີຍວ່າເປັນແນວຮັບທີ່ແຂງແຮງເນາະ ຢູ່ໃນຊ່ວງທີ່ 83,000 ເນາະທຸກຄົນເນາະ. 83,000 ຂອງລາຄາບິດຄອຍນີ້ເປັນແນວຮັບທີ່ແຂງແຮງເລີຍລະເນາະ. ເພາະວ່າຫຍັງເນາະ ມັນມີກຸ່ມຄົນທຸກຄົນເນາະ ທີ່ວ່າໄປຕັ້ງຊື້ລາຄາຂອງບິດຄອຍນະ ຢູ່ໃນຊ່ວງທີ່ 83,000 ທຸກຄົນ. ຖ້າວ່າບິດຄອຍລົງມາຮອດ 83,000 ປຸບເນາະ ເຂົາຈະເທຊື້ເລີຍເນາະ ເພາະວ່າເຂົາໄດ້ຕັ້ງໄວ້ເລີຍເນາະວ່າເຂົາຈະຊື້ໃນລາຄານີ້ທຸກຄົນເນາະ ເຮັດໃຫ້ລາຄາບິດຄອຍພຸ່ງຂຶ້ນໄປເນາະ ພຸ່ງຂຶ້ນໄປ. ອັນນີ້ເປັນການທີ່ອາດຈະເທຣດສະປອດເນາະ ອາດຈະເທຣດໄລຍະສັ້ນບໍ່ເນາະ. ໂອເຄ ມາ ໂອເຄທຸກຄົນເນາະ ປັບເງິນເນາະ ປັບເງິນ. ໂອເຄ ສາມຫຼຽນເດີ. ອໍເດີນີ້ທຸກຄົນເນາະ ເນັດວອລຸມສີລົງເນາະ ເຮົາຊື້ອີກເນາະ ເຮົາຕາມຊື້ອີກເນາະ ຕາມຊື້ຂຶ້ນມາອີກເນາະ. ເອົາເບິ່ງນຳກັນເດີວ່າມັນຈະສະຫຼັບຂຶ້ນໄປຂຽວອີກໄດ້ບໍ່ເນາະ. ເພາະວ່າຊ່ວງນີ້ນີ້ຖືວ່າເຮົາເຂົ້າຖືກຊ່ວງໄດ໋ເນາະ ຊ່ວງທີ່ມັນເປັນແທ່ງທຽນສະຫຼັບທຸກຄົນເນາະ. ເພາະວ່າເຮົາກໍມີອັດຕາການຊະນະຄ່ອນຂ້າງທີ່ຈະສູງແດ່ເນາະ. ເຮົາເຂົ້າມາຖືກຊ່ວງມັນເນາະ. ໂອ້ ຊິລົງມາເກັບເອົາໄຊເສຍດາຍຫັ້ນທຸກຄົນເນາະ ບໍ່ສະຫຼັບເສີຍ. ສະຫຼັບຂຶ້ນໄປລູກ ສະຫຼັບຂຶ້ນໄປ ຂຶ້ນໄປອີກ ຂຶ້ນໄປອີກ. ໂອ້ ທຸກຄົນເນາະ ມັນຈົ່ງໄຊໄວ້ເນາະ. ໂອ້ ໜ້າຈະຂຶ້ນບໍ່ໄດ້ເນາະ. ເຫັນບໍ່ທຸກຄົນເນາະ ຖ້າວ່າແທ່ງທຽນໃດທີ່ແບບຈົ່ງໄຊໄວ້ລັກສະນະແບບນີ້ເນາະ ມີໂອກາດທີ່ຈະເສຍ. ໂອ້ ອັນຕະລາຍເນາະ ອໍເດີນີ້ທຸກຄົນເນາະ ຢ້ານມັນເປັນຄູ່ນະທຸກຄົນເນາະ. ຖ້າວ່າມັນອອກຄູ່ແດງຄູ່ຂຽວນີ້ອັນຕະລາຍ ເນັດວອລຸມເນາະ ເນັດວອລຸມມັກພາດເນາະ. ຖ້າວ່າໂຕນີ້ເປັນຂຽວ ໂຕນີ້ອອກຂຽວ ມັນມັກພາດເນາະ. ໂອເຄ ປັບເງິນເປັນ 7 ຫຼຽນເນາະ ອໍເດີທີສອງ. ໂອເຄ ອໍເດີນີ້ທຸກຄົນເນາະ ຂ້ອຍຈະຂາຍເດີ ຂ້ອຍຈະຂາຍເນາະ ຂາຍລົງມາເນາະ ຂາຍລົງມາ ເນັດວອລຸມສີຂຶ້ນໄປເນາະ ໃຫ້ມັນສະຫຼັບຢ່າງດຽວທຸກຄົນເນາະ ໃຫ້ມັນສະຫຼັບລົງມາແດງຢ່າງດຽວເນາະ. ແຕ່ວ່າອໍເດີນີ້ນີ້ສ່ຽງຢູ່ເນາະ ເພາະວ່າແດງມາສອງເນາະ ຢ້ານມັນຂຶ້ນໄປຂຽວສອງກໍພໍປານນັ້ນເນາະ ເພາະວ່າມັນອາດຈະເກີດມາເປັນແທ່ງທຽນຄູ່ກໍເປັນໄປໄດ້ທຸກຄົນເນາະ. ໂອ້ຍ ທະແມ່ງທະແມ່ງຢູ່ໄດ໋ ອໍເດີນີ້ ມາເບິ່ງນຳກັນວ່າຈະສະຫຼັບລົງມາແດງໃຫ້ເຮົາໄດ້ບໍ່ເນາະ. ເພາະວ່າມັນເກີດຄູ່ມານີ້ກໍຫຼາຍໄດ໋ເນາະ ບາງເທື່ອຮອດສີ່ຫ້າຄູ່ກໍມີທຸກຄົນເນາະ ມັນກໍໃຊ້ໄດ້ຜົນເນາະ ສຳລັບແທ່ງທຽນຄູ່ເນາະ. ໂອ້ຍ ຄູ່ອີ່ຫຼີ ລົງມາລູກ ໂອເຄ ນິ່ງ ໂອ້ຍ ນິ່ງເລີຍທຸກຄົນເນາະ. ໂອ້ຍ ມັນຊິລົງມາແດງເນາະ ມັນນິ່ງຢູ່ຂຽວຫັ້ນນະ. ໂອ້ຍ ລົງມາໃຫ້ດີໃຈເນາະ ສຸດທ້າຍກໍລົງມາບໍ່ຮອດຊ້ຳ ຄິດວ່າຊິມາປິດແດງໃຫ້ໄດ້ແລ້ວເນາະ. ໂອເຄທຸກຄົນເນາະ ໄດ້ຄູນເງິນອີກແລ້ວເນາະ ຕາມທີ່ທຸກຄົນເຫັນເລີຍເນາະ ຕາມທີ່ທຸກຄົນເຫັນເລີຍວ່າມັນມັກທີ່ຈະເປັນຄູ່ທຸກຄົນເນາະ. ໂອ້ຍ ອໍເດີນີ້ກໍຢ້ານຄູ່ແດງອີກ. ໂອເຄ ປັບເງິນອີກເນາະທຸກຄົນເນາະ ຊື້ຂຶ້ນໄປ ອໍເດີນີ້ຕາມຊື້ເດີ ຕາມຊື້ຂຶ້ນໄປເນາະ. ເນັດວອລຸມສີລົງມາເນາະ ມາເບິ່ງນຳກັນເດີວ່າມັນຈະສະຫຼັບຂຶ້ນໄປໄດ້ບໍ່. ເຫັນບໍ່ທຸກຄົນເນາະ ເຫັນບໍ່ ຕາມທີ່ໄດ້ເວົ້າເນາະ ມັນເກີດມາແດງສອງເນາະ ໂຕນີ້ຂຽວມາສອງເນາະ. ຢ້ານມັນເກີດມາເປັນຄູ່ເນາະ ເປັນຄູ່ແບບຕາມສີແນວນີ້ນີ້ ເນັດວອລຸມມັກທີ່ຈະພາດທຸກຄົນເນາະ ເນັດວອລຸມມັກທີ່ຈະພາດໃນກຣາຟຊົງນີ້ເນາະ ຊົງມັນເປັນຄູ່ນີ້ແຫຼະເນາະ ແດງສອງຂຽວສອງແບບນີ້ມັກທີ່ຈະເສຍເນາະ. ສະຫຼັບ ລູກແທ່ງທຽນສະຫຼັບຂຶ້ນໄປ. ໂອ້ ທຸກຄົນເນາະ ບໍ່ສະຫຼັບເວີຍ ຂຶ້ນໄປຕິ ໂອເຄ ຈັ່ງຊີ້ລະບໍທຸກຄົນເນາະ ເກືອບທີ່ຈະຂຶ້ນບໍ່ໄດ້ເນາະ. ເອີຍ ຈົນໄດ້ບອກເອົາທຸກຄົນເນາະ ບອກໃຫ້ມັນຂຶ້ນໄປຕິ ມັນຊິຂຶ້ນໄປເນາະ. ໂອເຄ ປັບເງິນໄປຕໍ່ທຸກຄົນເນາະ ເດີນເງິນປົກກະຕິອີກເນາະ ເດີນເງິນປົກກະຕິອີກ ເພາະວ່າຊ່ວງນີ້ກະຄ່ອນຂ້າງທີ່ຈະສະວິງແຮງແດ່ເນາະ. ເຮົາສັງເກດເບິ່ງໄຊມັນເລີຍເນາະ ມັນດີດຂຶ້ນດີດລົງແຮງແບບນີ້ເນາະ. ເອົາເງິນໄປສາມຫຼຽນຄືເກົ່າເນາະ. ອໍເດີນີ້ຊື້ເນາະ ອໍເດີນີ້ເຮົາຕາມຊື້ຂຶ້ນໄປ. ສັງເກດເບິ່ງທຸກຄົນເນາະ ເນັດວອລຸ່ມຊີ້ລົງມາເນາະ. ເຮົາຕາມຊື້ຂຶ້ນໄປເລີຍເນາະ ມາລຸ້ນມານຳກັນ. ຄ່ອນຂ້າງທີ່ຈະ ສະຫຼັບອາຈານ. ຖ້າວ່າມັນເປັນແທ່ງທຽນສະຫຼັບໄດ້ນີ້ ມີໂອກາດທີ່ຈະວິນຢູ່ເນາະ. ໂອ້ ມັນກະດີດຂຶ້ນດີດລົງກະໄວຢູ່ເດ້ຊ່ວງນີ້ເນາະ ເປັນແທ່ງທຽນນ້ອຍອີກເນາະ. ບໍ່ມັກອີ່ຫຼີແທ່ງທຽນນ້ອຍແບບນີ້ເນາະ ມັກເສຍໄປຕອນທ້າຍເນາະ. ສະຫຼັບຂຶ້ນໄປຕິລູກ ຂຶ້ນໄປຍາວໆ. ເອີຍ ຢ່າ ຢ່າ ຢ່າ. ໂອເຄ ວິນ ໂອເຄ. ໂອ້ ເຫັນບໍ່ທຸກຄົນ ເຫັນບໍ່ 1 ວິ 2 ວິເນາະ ມັນປ່ຽນໄດ້ເລີຍເນາະ ມັນປ່ຽນໄດ້ເລີຍເນາະ ມັນແບບລຸ້ນໆກັນໜ້ອຍດຽວທຸກຄົນເນາະ. ທາມເຟຣມສັ້ນເດ້ເນາະ 30 ວິ. ບິນຫຼາຍແທ້ລູກພີ່ ວ່າຊິສວນ ວ່າຊິສວນວ່າ ຕາມໄດ້ສວນໄດ້ເລີຍເນາະ. ມື້ນີ້ນີ້ມີອັດຕາການຊະນະຢູ່ໃດ໋ ມື້ນີ້ໃດ໋ ວິນຫຼາຍໄມ້ຢູ່. ໂອເຄ ປັບເງິນເປັນສາມຫຼຽນ ປັບເງິນເປັນສາມຫຼຽນ. ໂອເຄ ຊື້ອໍເດີນີ້ຕາມຊື້ເດີ. ເນັດວອລຸ່ມຊີ້ລົງມາເນາະ ເຮົາຕາມຊື້ຂຶ້ນໄປ ມາເບິ່ງວ່າກຳໄລຕາມເປົ້າແລ້ວບໍ່ເນາະ. ໂອ້ ຍັງອີກໄມ້ໜຶ່ງທຸກຄົນເນາະ ຖ້າວ່າວິນອີກໄມ້ນີ້ນີ້ ໜ້າຈະໄດ້ຕາມເປົ້າເນາະ. ໂອ້ ອັດຕາການຊະນະກະສູງຢູ່ໃດ໋ ຮອບນີ້ນະ. ກິນເຕັມ ກິນເຕັມ. ມາລຸ້ນມານຳກັນ ລຸ້ນມານຳກັນເນາະ ມາລຸ້ນມານຳກັນ. ເມື່ອກີ້ອາຈານກົດຫຍັງເກາະ ນ້ອງເບິ່ງບໍ່ທັນ. ໂອ້ ກົດຊື້ເນາະ ປະ ລົງມາແດງຍາວແທ້. ໂອ້ ບໍ່ເປັນແທ່ງທຽນສະຫຼັບໃຫ້ເສີຍ. ອ້າວ ຕາມຊີ້ລົງມາເສີຍເນາະ ຂຶ້ນໄປຕິລູກ ຂຶ້ນໄປຕິ ອັນເກັ່ງນະ ຂຶ້ນໄປຕິ. ໂອ້ ແຮງຂາຍຫຼາຍ ເບິດເລີຍ. ໂອເຄ ປັບເງິນທຸກຄົນເນາະ ປັບເງິນໄປອີກເນາະ. ຂໍວິນອີກຈັກໄມ້ໜຶ່ງຊະທຸກຄົນເນາະ ຂໍວິນອີກໄມ້ໜຶ່ງ ເຮົາຈະໄດ້ຕາມເປົ້າເນາະ. ເກັບບໍ່ຫຼາຍທຸກຄົນເນາະ ເພາະວ່າເຮົາຢູ່ກັບກາບດົນນີ້ ມີໂອກາດທີ່ຈະພາດຫຼາຍໄມ້ເນາະ ເປັນການຫຼຸດຜ່ອນຄວາມສ່ຽງເນາະ ເກັບເອົາຮອບລະໜ້ອຍ. ໂອເຄ ປັບເງິນເນາະ. ໂອ້ ຄ່ອນຂ້າງທີ່ຈະດີດຂຶ້ນດີດລົງແຮງຢູ່ໄດ໋ເນາະ. ອໍເດີນີ້ທຸກຄົນເນາະ ເຮົາຂາຍລົງມາເນາະ ຕາມເນັດວອລຸ່ມຂາຍລົງມາເນາະ. ໂອເຄ ຂອບໃຈອາຈານ ຕາມເປົ້າລະ. ໂອເຄ ຕາມເປົ້າແລ້ວກະພັກທຸກຄົນເນາະ ຕາມເປົ້າແລ້ວກະພັກ. ດີລະ ເຮົາເທຣດແບບມີເປົ້າໝາຍເນາະ ເທຣດແບບບໍ່ມີເປົ້າໝາຍນີ້ ເທຣດໄປເລື້ອຍໆເນາະ ເທຣດໄປເທຣດມາເນາະ ກຳໄລຫຼາຍກະບໍ່ຖອນອີກເນາະ ສຸດທ້າຍພອດແຕກຊ້ຳທຸກຄົນເນາະ. ມີຫຼາຍເດ້ ທີມງານເຮົາເປັນຈັ່ງຊັ້ນເນາະ ເຈີມາຫຼາຍທຸກຄົນເນາະ. ອ້າວ ລົງມາຕິລູກ ໂອ້ ຊິອອກຕາມສີນີ້ ມີໂອກາດທີ່ຈະພາດອີກເດ້ນີ້ເນາະ. ມາລຸ້ນມານຳກັນທຸກຄົນເນາະ. ອ້າວ ເປັນຄູ່ອີກບາດນີ້ ລົງມາຕິລູກ ລົງມາ ລົງມາອີກໜ້ອຍໜຶ່ງ. ໂອເຄ ໂອເຄ ວິນທຸກຄົນເນາະ. ຄ່ອນຂ້າງທີ່ຈະດີດແຮງຢູ່ຊ່ວງນີ້ເນາະ ຕາມທີ່ສັງເກດເບິ່ງໄສ້ທຽນເລີຍເນາະ ມັນກະເກີນໄປເນາະ. ໂອເຄທຸກຄົນເນາະ ຖືວ່າກຳໄລມາ 101 ຫຼຽນເນາະ. ໂອເຄ ຮອບນີ້ກະໄດ້ມາປະມານ 31 ຫຼຽນທຸກຄົນເນາະ. ປະມານນີ້ເລີຍທຸກຄົນເນາະ ສຳລັບສະເຕດເມັນໃນຮອບນີ້ເນາະ ເລີ່ມມາຕອນ 9 ໂມງ 8 ນາທີທຸກຄົນເນາະ. ໂອເຄ ພາດໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພາດເຈັດໄມ້ທຸກຄົນເນາະ ພາດເຈັດໄມ້ເນາະ. ວິນມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອເຄ ຖືວ່າມີອັດຕາການຊະນະຢູ່ທຸກຄົນເນາະ ອັດຕາການຊະນະ 60 ມື້ນີ້ເນາະ ກຳໄລ 100 ເນາະ. ໂອເຄ ປະມານນີ້ເລີຍທຸກຄົນເນາະ ສຳລັບມື້ນີ້ກະຖືວ່າໄດ້ຢູ່ ອາຈານເດີນເງິນແບບໃດເນາະ. ສຳລັບການເດີນເງິນນະທຸກຄົນເດີເນາະ 3 7 15 30 70 150 300 700 1500 ທຸກຄົນເນາະ ປະມານນີ້ເນາະ ສຳລັບການເດີນເງິນໄດ໋. ຖ້າວ່າເຮົາວິນ ເຮົາຈະກັບມາເດີນປົກກະຕິທຸກຄົນເນາະ ຖ້າວ່າວິນ ເຮົາຈະກັບມາເດີນປົກກະຕິເນາະ. ໂອເຄທຸກຄົນເນາະ ສຳລັບຮອບນີ້ເນາະ ກະຖືວ່າໄດ້ກຳໄລຕາມເປົ້າເນາະ ຕາມເປົ້າຕາມແຜນເນາະ ເພາະວ່າຂ້ອຍເອງກະເກັບກຳໄລມື້ລະໜ້ອຍເນາະ ຕາມແຜນນີ້ແຫຼະເນາະ ບໍ່ຢາກອອກນອກແຜນທຸກຄົນເນາະ. ໃຫ້ມີແຜນ ໃຫ້ມີເປົ້າໝາຍຊັດເຈນເດີທຸກຄົນເດີເນາະ ໃນການທີ່ເຮົາເຂົ້າມາເທຣດນີ້ເນາະ ສຳຄັນໄດ໋ເນາະ. ຖ້າວ່າບໍ່ມີແຜນນີ້ ຂ້ອຍວ່າເລີຍເນາະ ຍາກທີ່ຈະສ້າງກຳໄລກັບມັນໄດ້ເນາະ. ເທຣດແບບມົ້ວຊົ່ວ ແບບເດົາເອົານີ້ ຈັ່ງໃດກະເສຍເນາະ. ອາດຈະໄດ້ຢູ່ບາງເທື່ອ ແຕ່ວ່າໄລຍະຍາວທຸກຄົນເນາະ ທຸກຄົນເຂົ້າມາວົງການນີ້ລ້ວນທີ່ຈະຢາກໄດ້ແບບກຳໄລໄລຍະຍາວແບບໝັ້ນຄົງທຸກຄົນເນາະ. ຖ້າວ່າຢາກໄດ້ມື້ນີ້ມື້ອື່ນນີ້ ເທຣດເດົາເອົາມົ້ວຊົ່ວນີ້ ບໍ່ແນະນຳທຸກຄົນເນາະ. ເທຣດເພື່ອຄວາມມ່ວນຊື່ນ ບໍ່ແນະນຳເນາະ. ແລະເງິນທີ່ເອົາມາລົງທຶນກໍຕ້ອງແບ່ງມາລົງທຶນຄັກແນ່ທຸກຄົນເນາະ ຫ້າມເອົາເງິນຮ້ອນມາເທຣດເດັດຂາດເນາະ. ໄດ້ໄວເສຍໄວວົງການນີ້ເນາະ ຜົນຕອບແທນສູງ ຄວາມສ່ຽງກໍສູງ ຕາມທີ່ທຸກຄົນເຫັນເນາະ. ກ່ອນທີ່ເຮົາຈະຕັດສິນໃຈເນາະ ເຂົ້າມາລົງທຶນ ທຸກຄົນເນາະ ກໍສຶກສາດີໆເນາະ ຍອມຮັບຄວາມສ່ຽງໃຫ້ມັນໄດ້ເນາະ ໂຕນີ້ສຳຄັນເນາະ. ໂອເຄທຸກຄົນເນາະ ສຳລັບມື້ນີ້ເນາະ ອ້າຍເທຣດເກັ່ງນ້ອງ ມັກຄລິບອ້າຍແຮງຢູທູບ ໂອເຄ ກະຊິເອົາລົງຢູທູບຕະຫຼອດໄດ໋ເນາະ ບໍ່ວ່າຈະເປັນຄລິບນຳພາເທຣດບໍ່ເນາະ ຄລິບເທັກນິກໃໝ່ໆບໍ່ເນາະ ຫຼືວ່າຄລິບກ່ຽວກັບຄວາມຮູ້ກ່ຽວກັບເບຣກເທຣດທຸກຄົນເນາະ. ກໍລອງເຂົ້າໄປຄອມເມັນ ຫຼືວ່າມີຕົວໃດເນາະ ຢາກຖາມກໍໄດ້ເນາະ. ຖອນອາຈານ ໂອເຄ ພໍດີຈົບມີດຕິ້ງແລ້ວຈະຖອນໃຫ້ເດີເນາະ ມີທີມງານມາຖອນໃຫ້ຢູ່. ໂອເຄ ຂອບໃຈທຸກຄົນທີ່ວ່າເຂົ້າມາຮ່ວມເດີ ມື້ນີ້ເດີທຸກຄົນເດີ. ກຳໄລຕາມເປົ້າລະ ໄປນອນລະທຸກຄົນເນາະ ມື້ນີ້ເນາະ. ໂອເຄ ເຮົາພໍໃຈລະ ກຳໄລໜ້ອຍ ແຕ່ວ່າເຮົາກໍພໍໃຈເນາະ ໃນຄວາມສາມາດຂອງເຮົາເນາະ. ໂອເຄ ບາຍບາຍເດີທຸກຄົນເດີ ບາຍບາຍເດີ ຂອບໃຈທຸກຄົນທີ່ເຂົ້າຮ່ວມ.